ວັນທີ 3 ຕຸລາ 2025 ຜ່ານມາ, ກອງປະຊຸມທາບທາມບຸກຄະລາກອນຄະນະບໍລິຫານງານພັກແຂວງສະໄໝທີ 11 ຂອງອົງຄະນະພັກແຂວງຫົວພັນ ໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ສະໂມສອນຂອງແຂວງ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ສະຫາຍ ດອນ ໄພວົງ ຄະນະພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຄະນະບໍລິຫານງານພັກແຂວງຫົວພັນສະໄໝທີ 10, ຜູ້ແທນສົມບູນຈາກຮາກຖານພັກອ້ອມຂ້າງແຂວງ, 10 ເມືອງທົ່ວແຂວງ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ, ຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ ໄດ້ຕາງໜ້າຄະນະບໍລິຫານງານພັກ, ອົງການປົກຄອງແຂວງຫົວພັນ ສະແດງຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ໄດ້ຕ້ອນຮັບສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດເຂົ້າຮ່ວມເປັນປະທານກອງປະຊຸມທາບທາມບຸກຄະລາກອນຮອບທີ 3 ຂອງຄະນະບໍລິຫານງານພັກແຂວງຫົວພັນສະໄໝທີ 11. ຈາກນັ້ນສະຫາຍໄດ້ລາຍງານຫຍໍ້ກ່ຽວກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງແຂວງຫົວພັນ ແລະ ກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຫົວພັນ, ເຊິ່ງມາຮອດປັດຈຸບັນແຂວງຫົວພັນແມ່ນມີຄວາມພ້ອມໃນການດຳເນີນກອງປະຊຸມໃຫຍ່ຂອງຕົນ. ຈາກນັ້ນບັນດາສະຫາຍຜູ້ແທນກອງປະຊຸມໄດ້ຮັບຟັງ ແລະ ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງ, ຮ່າງແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດນຳພາລວມຂອງຄະນະບໍລິຫານງານພັກແຂວງຫົວພັນສະໄໝທີ 10, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກແຂວງຫົວພັນສະໄໝທີ 10 ໄດ້ພ້ອມກັນເອົາໃຈໃສ່ນຳພາຊີ້ນຳວຽກງານຮອບດ້ານໃນທົ່ວແຂວງ, ມີຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນນຳພາດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການປັບປຸງແບບແຜນວິທີນຳພາເຮັດວຽກ ແລະ ນຳພາປະຕິບັດພາລະບົດບາດ, ສິດ ແລະ ໜ້າທີ່, ຄວາມຮັບຜິດຊອບ. ໃນກອງປະຊຸມ, ສະຫາຍ ດອນ ໄພວົງ ຄະນະພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ອອກສະໝັກເລືອກຕັ້ງເປັນຄະນະບໍລິຫານງານພັກແຂວງຫົວພັນສະໄໝທີ 11, ຄະນະປະຈຳພັກແຂວງ, ເລຂາ, ຮອງເລຂາ ແລະ ປະທານ, ຮອງປະທານກວດກາ. ໂອກາດນີ້ ສະຫາຍ ສະເຫຼີມໄຊ ກົມມະສິດ ກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ຍັງໄດ້ໃຫ້ກຽດມີຄຳເຫັນໂອ້ລົມ ແລະ ແນະນຳບາງບັນຫາທີ່ສຳຄັນຕໍ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໄລຍະຜ່ານມາ, ພ້ອມທັງແນະນຳບາງເນື້ອໃນສຳຄັນໃນການປ່ອນບັດທາບທາມບຸກຄະລາກອນຄະນະບໍລິຫານງານພັກແຂວງ ແລະ ການກະກຽມກອງປະຊຸມໃຫຍ່ຂອງອົງຄະນະພັກແຂວງຫົວພັນຄັ້ງທີ 11 ທີ່ຈະເປີດຂຶ້ນໃນຕໍ່ໜ້າ ໃຫ້ມີຜົນສຳເລັດຢ່າງຈົບງາມ ແລະ ບັນລຸຕາມຄາດໝາຍທີ່ວາງໄວ້. ຕອນທ້າຍກອງປະຊຸມຍັງໄດ້ດຳເນີນການປ່ອນບັດຄັດເລືອກເອົາຜູ້ອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານພັກແຂວງສະໄໝທີ 11, ຄະນະປະຈຳພັກແຂວງ, ເລຂາ, ຮອງເລຂາ ແລະ ປະທານ, ຮອງປະທານກວດກາຮອບທີ 3 ຢ່າງເປັນທາງການ. ໂອກາດນີ້ຍັງມີພິທີມອບເງິນຊ່ວຍເຫຼືອແກ້ໄຂຜົນກະທົບຈາກໄພນ້ຳຖ້ວມຢູ່ແຂວງຫົວພັນຕື່ມອີກ, ໂດຍມີທະນາຄານພັດທະນາລາວຈຳກັດ, ບໍລິສັດຈະເລີນເຊກອງພະລັງງານຈຳກັດ, ບໍລິສັດຄູນຄຳອຸດສາຫະກຳຈຳກັດ ແລະ ບໍລິສັດພັນທະມິດກຣຸບ ຈຳກັດຜູ້ດຽວ ມອບເງິນສົດລວມມູນຄ່າ 3 ຕື້ກີບ ແລະ ບໍລິສັດລາວກຣີນດີວີໂລບເມັນ ຈຳກັດຜູ້ດຽວ ມອບເງິນສົດຈຳນວນ 200 ລ້ານກີບ.